ຈະໃຫຍ່ບໍ່ເທົ່າເຂົາ ແຕ່ພະລັງໃນໃຈມີລົ້ນເຫຼືອ ຕໍ່ໃຫ້ພົບສິງ ຫຼື ເສືອ ຈະລົງໃຕ້ ຫຼື ຂຶ້ນເໜືອ ໃຈເຂັ້ມແຂງມີເຫຼືອເຟືອ ບໍ່ເຫຼືອໃຈໄວ້ໃຫ້ອ່ອນແອ. ເມື່ອພະລັງຍັງມີຢູ່ທີ່ໃຈ ແມ້ນຈຸດມຸ່ງໝາຍຍັງອີກໄກ ຈະບໍ່ທໍ້ໃຈ ໃຫ້ຄວາມພ່າຍແພ້ນັ້ນຂົ່ມຂູ່ ເມື່ອພະລັງເຮົານັ້ນຍັງຄົງມີ ຂໍພຽງເຮົາສາມັກຄີກັນໄວ້ ຈຸດໝາຍຄົງບໍ່ໄກເກີນຝັນ. ຫາກເສັ້ນທາງຍັງອີກໄກ ເພື່ອເປົ້າໝາຍຈະພາໄປ ອຸປະສັກມີເທົ່າໃດ ບໍ່ເຄີຍຫວັ່ນໄຫວ ແລະ ຢ້ານເທື່ອ ຕໍ່ໃຫ້ພົບສິງ ຫຼື ເສືອ ຈະລົງໃຕ້ ຫຼື ຂຶ້ນເໜືອ ໃຈເຂັ້ມແຂງມີເຫຼືອເຟືອ ບໍ່ເຫຼືອໃຈໄວ້ໃຫ້ອ່ອນແອ. ຫົວໜ້າຄະນະນັກກິລາ. ເມື່ອພະລັງຍັງມີຢູ່ທີ່ໃຈ ແມ້ນຈຸດມຸ່ງໝາຍຍັງອີກໄກ ຈະບໍ່ທໍ້ໃຈ ໃຫ້ຄວາມພ່າຍແພ້ນັ້ນຂົ່ມຂູ່ ເມື່ອພະລັງເຮົານັ້ນຍັງຄົງມີ ຂໍພຽງເຮົາສາມັກຄີກັນໄວ້ ຈຸດໝາຍຄົງບໍ່ໄກເກີນຝັນ. ເມື່ອພະລັງຍັງມີຢູ່ທີ່ໃຈ ແມ້ນຈຸດມຸ່ງໝາຍຍັງອີກໄກ ຈະບໍ່ທໍ້ໃຈ ໃຫ້ຄວາມພ່າຍແພ້ນັ້ນຂົ່ມຂູ່ ເມື່ອພະລັງເຮົານັ້ນຍັງຄົງມີ ຂໍພຽງເຮົາສາມັກຄີກັນໄວ້ ເມື່ອພະລັງຍັງມີຢູ່ທີ່ໃຈ ແມ້ນຈຸດມຸ່ງໝາຍຍັງອີກໄກ ຈະບໍ່ທໍ້ໃຈ ໃຫ້ຄວາມພ່າຍແພ້ນັ້ນຂົ່ມຂູ່ ເມື່ອພະລັງເຮົານັ້ນຍັງຄົງມີ ຂໍພຽງລາວສາມັກຄີກັນໄວ້ ຈຸດໝາຍຄົງບໍ່ໄກເກີນຝັນ. ເວົ້າເບິ່ງ ສຳພາດເບິ່ງ ເວົ້າເບິ່ງ. ສະບາຍດີທ່ານຜູ້ຊົມ ຕອນນີ້ເຮົາມາຢູ່ໃນບັນຍາກາດງານພິທີເປີດກິລາຄັ້ງທີ 11 ທີ່ແຂວງຊຽງຂວາງ ທີ່ເມືອງໂຂງ ເມືອງແປກ ແຂວງຊຽງຂວາງເນາະ. ອາກາດຕອນນີ້ 11 ອົງສາ ຕາມການລາຍງານຂ່າວຂອງກົມອຸຕຸນິຍົມ ແລະ ອຸທົກກະສາດເນາະ. ຕອນນີ້ມີບັນດາທ່ານ ບັນດາແຂວງ ນັກກິລາ ບັນດາທ່ານການນຳແຕ່ລະພາກສ່ວນ ແລ້ວກະພີ່ນ້ອງພໍ່ແມ່ປະຊາຊົນ ຊາວຊຽງຂວາງ ເຂົ້າມາຮ່ວມໃຈ. ຖືວ່າງານນີ້ຖືວ່າເປັນງານທີ່ຍິ່ງໃຫຍ່ພໍສົມຄວນ ງານທີ່ຍິ່ງໃຫຍ່ເລີຍແຫຼະ ແລ້ວກະເຮົາດີໃຈທີ່ໄດ້ເປັນສ່ວນໜຶ່ງໃນງານນີ້. ໂອເຄ ຂອບໃຈ. ຕອນນີ້ກໍແມ່ນບັນຍາກາດຂອງນັກກິລາເນາະ ຫຼັງຈາກທີ່ວ່າເດີນຂະບວນແລ້ວກໍເຂົາເຈົ້າກໍຖ່າຍຮູບເນາະ. ອັນນີ້ສີຂຽວແມ່ນແຂວງຊຽງຂວາງ ສີຂາວແມ່ນແຂວງຄຳມ່ວນເນາະ. ອັນນີ້ແມ່ນບັນຍາກາດຢູ່ສະໜາມໃຫຍ່ຂອງແຂວງຊຽງຂວາງເນາະ. ນີ້ແມ່ນບັນຍາກາດສົດໆເລີຍ. ສຳລັບເສື້ອສີດຳແມ່ນແຂວງສະຫວັນນະເຂດເນາະ ແລ້ວກະເສື້ອສີສົ້ມແມ່ນແຂວງໄຊຍະບູລີ ແລ້ວກະເສື້ອສີແດງແມ່ນແຂວງອັດຕະປືເນາະ. ຖືວ່າແຕ່ລະແຂວງເສື້ອຈະແຕກຕ່າງກັນເນາະ. ແລ້ວກະເສື້ອສີຟ້າແມ່ນແຂວງຫຼວງພະບາງເນາະ. ນີ້ແມ່ນບັນຍາກາດຢູ່ທີ່ສະໜາມໃຫຍ່ຂອງແຂວງຊຽງຂວາງເນາະ. ສຳລັບກອງເຊຍມື້ນີ້ກໍວ່າເຕັມສະໜາມ ລົ້ນສະໜາມເລີຍເນາະ ຖືວ່າຍິ່ງໃຫຍ່ອະລັງການເນາະ. ນີ້ແມ່ນບັນຍາກາດ. ຖືວ່າເປັນກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເນາະ. ມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ສີຂຽວ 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 ຍັງເຫັນໄດ້ສີຂຽວນີ້. ຖືວ່າບັນຍາກາດການເປີດສະໜາມຂອງມະຫະກຳກິລາແຫ່ງຊາດເນາະ ຄັ້ງທີ 11 ຢູ່ທີ່ແຂວງຊຽງຂວາງຢ່າງເປັນທາງການເນາະ. ຖືວ່າຍິ່ງໃຫຍ່ອະລັງການ ເຕັມໄປດ້ວຍຄວາມເບີກບານມ່ວນຊື່ນ. ໃຫ້ກຳມະການຕັດສິນ ຂໍອະນຸຍາດວ່າຈະຕັດສິນຕາມຂໍ້ກຳນົດກົດລະບຽບ. ຖອຍ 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 ໄອ້ນ້ອງ ຖອຍ ຖອຍ ຖອຍ. ຊ່ວຍຄຸ້ມຄອງລູກທັງ ກຳປັ້ນອັດຕະປື ທະນູຜ່າພາກ ສາລະດີແດນໃຕ້ ເຂົາໃຫຍ່ຫຼວງພະບາງ ສິລະ ພູມໃຈເຫຼືອເກີດເປັນລາວ ໃຈເຂັ້ມແຂງ ແລະ ຫານຫ້າວ ເຖິງຈະໃຫຍ່ບໍ່ເທົ່າເຂົາ ແຕ່ພະລັງໃນໃຈມີລົ້ນເຫຼືອ ຕໍ່ໃຫ້ພົບສິງ ຫຼື ເສືອ ຈະລອງໄຕ່